ຈຸບັນສະມາຊິກເຮົາມີຈັກຄົນສະຫະກອນ? ສຳລັບເຮົາຈະເຂົ້າເປັນຄົວເຮືອນມີ 33 ຄອບຄົວເນາະ ລະສະມາຊິກນີ້ກໍມີຢູ່ 196 ຄົນເນາະ. ໝົດບ້ານບໍ່? ໂອເຄ ໝົດບ້ານ ໝົດບ້ານເລີຍ ໝົດບ້ານເລີຍ. ຍ້ອນການຜະລິດນີ້ ເຮົາ ຄອບຄົວທີ່ວ່າມີເຕັກນິກໜ້ອຍ ຫຼືວ່າມີທຶນໜ້ອຍ ເຮົາກໍຈະສາມາດມີການປະຊຸມແລກປ່ຽນບົດຮຽນກັນ ໃຫ້ຍົກລະດັບເຂົາຂຶ້ນມາທຽບກັບຜູ້ອື່ນໄດ້ ອັນໜຶ່ງ. ອັນສອງມານີ້ ເບື້ອງການຕະຫຼາດຄືກັນ ຍົກຢ່າງຜູ້ທີ່ບໍ່ຮູ້ຕິດຕໍ່ໃຜ ເຮົາກະສາມາດໃຫ້ເຂົາໄດ້ຂາຍລາຄາດຽວກັບຜູ້ອື່ນ. ຖືວ່າເຮົາຈະເນັ້ນໄປແບບຊີ້ ແລ້ວເຮົາກໍຈະມາເນັ້ນກ່ຽວກັບເລື່ອງກອງທຶນຊ່ວຍເຫຼືອເຊິ່ງກັນແລະກັນ. ຍົກຢ່າງເຈົ້າຂາດທຶນຊື້ແນວຜັກບໍ່ ຊື້ຝຸ່ນ ຊື້ທໍ່ນ້ຳຫຍັງຕ່າງໆ ເຮົາກະມີກອງທຶນໂຕນີ້ໃຫ້ເຂົາເຈົ້າກູ້ຢືມ ເພື່ອໄປລົງທຶນໃຫ້ມັນສາມາດຜະລິດໄດ້ທຽບກັບຜູ້ອື່ນ. ຜົນກຳໄລສຸດທິຂອງທຸກປີ ເຮົາຈະແບ່ງໃຫ້ສະມາຊິກ 60 ເປີເຊັນ ແລ້ວກະໃຫ້ຄະນະບໍລິຫານງານນີ້ 10 ເປີເຊັນ ເປັນຄ່າເໜື່ອຍຄ່າຫຍັງເນາະ ຄະນະບໍລິຫານງານ ລະສ່ວນອີກ 10 ເປີເຊັນໜຶ່ງຈະໄວ້ເປັນຄັງສະສົມຂອງສະຫະກອນ ແລະ ອີກ 5 ເປີເຊັນໜຶ່ງຈະໄວ້ເປັນຄັງຂອງສະຫວັດດີການ ແບບມີການຊ່ວຍເຫຼືອຫຍັງຕ່າງຢູ່ໃນຊຸມສະຫະກອນຫັ້ນນະ ແລະ ອີກ 5 ເປີເຊັນເຮົາຈະເອົາໄວ້ຮັບໃຊ້ກ່ຽວກັບຫ້ອງການ ເປັນບໍລິຫານ ເປັນຊື້ປຶ້ມຊື້ຊອມຫຍັງຕ່າງ. ເຈົ້າ. ລະລາຍຈ່າຍນີ້ຖືວ່າມັນຢູ່ບ້ານເຮົາມັນຈະເປັນແບບຊີ້ເນາະ ເມື່ອກ່ອນນີ້ເຮົາຈະເປັນບ້ານ ຈະເປັນເງິນບໍລິຫານຂອງບ້ານ ແຕ່ວ່າໃຫ້ເຮົາຕັ້ງສະຫະກອນມາ ເຮົາຈະໃຊ້ອົງກອນເງິນຕົວດຽວຕົວນີ້ມາບໍລິຫານບ້ານເລີຍ. ມັນຈະມີລາຍຈ່າຍວຽກບ້ານຕ່າງໆນີ້ ຖືວ່າເປັນວຽກບໍລິຫານ ເຮົາຈະໄດ້ໃຊ້ເງິນພວກນີ້ຈ່າຍເບິດເລີຍ. ກ່ອນເນາະ ການຕະຫຼາດເຮົານີ້ ດຽວນີ້ຖືວ່າເຮົາຍັງເຮັດການຕະຫຼາດເລື່ອງການຜູກຂາດກັບຕະຫຼາດຍັງບໍ່ທັນໄດ້ເທື່ອ ເພາະເຮົາຍັງເຮັດຂັ້ນພື້ນຖານ ເຊັ່ນວ່າ ໜຶ່ງມາ ຍົກລະດັບຄຸນນະພາບສິນຄ້າເຮົາໃຫ້ມັນດີເນາະ ຄືເປັນກະສິກຳທີ່ດີ ບໍ່ທັນແມ່ນອິນຊີເທື່ອ ກໍຢາກໃຫ້ເປັນກະສິກຳທີ່ດີ ເຊັ່ນວ່າປາສະຈາກເລື່ອງສານເຄມີຫຼາຍ ຖືວ່າເຮົາຍັງໃຊ້ແຕ່ປຸ໋ຍ ປຸ໋ຍກໍໃຊ້ສ່ວນໜ້ອຍ. ອັນທີສອງມາກະເລື່ອງດ້ານການບໍລິການ ເລື່ອງການບໍລິການໃຫ້ແມ່ຄ້າ ຖືວ່າເຮົາຕ້ອງບໍລິການດີ ເພື່ອໃຫ້ດຶງແມ່ຄ້າເຂົ້າມາບ້ານ ຊື້ພືດຜັກຢູ່ບ້ານເຮົາຫຼາຍ.